ອ້າວ ສະບາຍດີເນາະ. ມື້ນີ້ບ່າວຫຼ້າພາຊົມຊິພາມາເບິ່ງ ບໍ່ແມ່ນວ່າຫຼ້າພາຊົມຊິພາມາຊົມໃດ ຫຼ້າພາຊົມຊິພາມາເບິ່ງເນາະ. ບໍ່ ອັນນັ້ນ ຊິພາມາເບິ່ງ ອັນນັ້ນ ລຸງນ້ອຍເພິ່ນເຮັດສົ້ມຜັກບົວ ຜັກບົວໃສ່ກະຫຼ່ຳປີ ໃສ່ກະຫຼ່ຳປີເນາະ. ຊ່ວງກ່ອນນະເພິ່ນເຈັບຕີນ ເພິ່ນເລີຍບໍ່ໄດ້ເຮັດຂາຍພີ່ນ້ອງວ່າຊັ້ນ. ຊ່ວງນີ້ເພິ່ນດີຕີນເພິ່ນເຊົາແລ້ວ ເພິ່ນກໍມາເຮັດຂາຍ. ໃສ່ເອົາຕີນນະ. ບໍ່ຮູ້ນຳເພິ່ນເດີພີ່ນ້ອງເດີ ຜູ້ໃດຊື້ສົ້ມຜັກນຳເພິ່ນນີ້ເດີ ຖາມເພິ່ນ ອັນນັ້ນ ລຸງນ້ອຍເປັນຫຍັງເຈົ້າຈຶ່ງເຊົາຂາຍສົ້ມຜັກ? ເພິ່ນວ່າເພິ່ນເຈັບຕີນ ເພິ່ນວ່າ ບັດນີ້ຕີນເຊົາມາຂາຍ. ປາໝຶກແຫ້ງກໍມີເດີ. ເຈົ້າຄືໄດ້ຍິນບໍ່ໃນຢູທູບ ໃນເຟສບຸກເລີຍ ຫຼານນ້ອຍ ແມ່ເຈົ້າຄືບໍ່ມາຂາຍສົ້ມຜັກ? ອີ່ແມ່ເຈັບຕີນ. ຈັກເພິ່ນເອົາຫຍັງຂັ້ນເນາະ ຕັດສິນໃຈເອົາເດີ ພິຈາລະນາເບິ່ງ ເພາະວ່າຖ້າວ່າເພິ່ນເຈັບຕີນບາດໃດແລ້ວ ເພິ່ນບໍ່ໄດ້ຂາຍສົ້ມຜັກໂລດ ຮ້ານເພິ່ນນະ.